ຈັດການສອນແບບ LT ໂດຍ ຈອນສັນ ເປັນຜູ້ສະເໜີໃນປີ ຄ.ສ. 1975. ຕໍ່ມາໃນປີ ຄ.ສ. 1984 ເພິ່ນເອີ້ນການສອນແບບນີ້ວ່າ ວັດທະຈັກການຮຽນຮູ້. ຮູບແບບນີ້ມີການກຳນົດສະຖານະການ ແລະ ເງື່ອນໄຂໃນການຮຽນເປັນກຸ່ມ ໃຫ້ນັກຮຽນໄດ້ແລກປ່ຽນຄວາມຄິດຄວາມເຫັນ, ແບ່ງປັນເອກະສານ, ແບ່ງວຽກໃຫ້ເໝາະສົມ ແລະ ການໃຫ້ລາງວັນກຸ່ມ. ການຮຽນແບບນີ້ເປັນການຮຽນເປັນກຸ່ມ ເພື່ອໃຫ້ໄດ້ຜົນງານເປັນກຸ່ມ. ໃນເວລາຮຽນ, ນັກຮຽນຈະຊ່ວຍກັນຄິດ, ຊ່ວຍກັນຫາຄຳຕອບ, ພະຍາຍາມເຮັດໃຫ້ສະມາຊິກທຸກຄົນມີສ່ວນຮ່ວມ ແລະ ທຸກຄົນເຂົ້າໃຈທີ່ມາຂອງຄຳຕອບ. ໃຫ້ນັກຮຽນຂໍຄວາມຊ່ວຍເຫຼືອຈາກໝູ່ເພື່ອນກ່ອນທີ່ຈະຖາມຄູ ແລະ ຄູໃຫ້ລາງວັນຕາມຜົນງານຂອງກຸ່ມເປັນຫຼັກ. ຈັ່ງໃດມື້ນີ້ມາພົບບໍ່? ເອົາ ເຮົາມາເລີ່ມເຂົ້າສູ່ບົດຮຽນກັນເລີຍເນາະ. ເອົາ ຕໍ່ໄປໃຫ້ນັກຮຽນຈັບຄູ່ກັນເປັນກຸ່ມເນາະ ເຮັດໜ້າຂ້າງກັນ ກຸ່ມລະສີ່ຄົນ. ຕໍ່ໄປອາຈານຊິໃຫ້ເອກະສານໃຫ້ກັບ JAC ຄົນລະໃບ. ເອົາ ແລ້ວເຮົາຈະເປັນຈັ່ງໃດອັນນີ້? ດຽວເຂົາເປັນຄົນອ່ານຄຳຖາມແຫຼະ. ໂອເຄ ເຂົາຊິເປັນຜູ້ເກັບກຳຂໍ້ມູນ. ຄັນຊັ້ນນະ ເຂົາຈະເປັນຜູ້ຫາຄຳຕອບເດ້. ໂອເຄ ໂອເຄ ເຂົາຊິເປັນຄົນກວດຄຳຕອບ. ໂອເຄ. ເອົາ ກຸ່ມທີ່ໄດ້ຄະແນນຫຼາຍກວ່າໝູ່ແມ່ນກຸ່ມທີໜຶ່ງເນາະ. ເຢ້!